ສະບາຍດີທຸກຄົນ, ມື້ນີ້ມາກັບເຂົ້າແລງເນາະ ເປັນແກງໜໍ່ໄມ້. ນີ້ ໜໍ່ໄມ້ໄທບ້ານ ແຊບໆ ຮ້ອນໆ ເລີຍນີ້ ຍັງຮ້ອນໆ ຢູ່ເນາະ. ພ້ອມກັບເຂົ້າໜຽວ ນີ້ ເຂົ້າໜຽວກະບໍ່ຮ້ອນເດີ ເຂົ້າໜຽວເນາະ ເຢັນລະ. ເຂົ້າແລງມື້ນີ້ ພໍ່ແມ່ພີ່ນ້ອງ ແກງໜໍ່ໄມ້ນຳກັນເດີນີ້ ແຊບໆ. ມີເຫັດຫູໜູນຳ. ໃສ່ໝາກອຶພ້ອມ. ຫຼັງຈາກບໍ່ໄດ້ກິນມາເປັນໜຶ່ງອາທິດແລ້ວເນາະ ມື້ນີ້ກໍເລີຍຄິດຢາກແກງກິນຕໍ່.